ຍດີທຸກຄົນ, ຄລິບນີ້ຢູ່ກັບຊ່ອງກຽງໄກລົດໄຖຊິງຄືເກົ່າ. ຄລິບນີ້ກຳລັງມີໂອກາດໄດ້ມາແກ່ໄມ້ທຸກຄົນ. ນີ້ໆ ດຽວຊິໃຫ້ເບິ່ງ. ນີ້ ປະມານນີ້ເດີ້. ຕອນນີ້ເຮົາເອົາຂຶ້ນແລ້ວລະ ເມື່ອຍໆ ເອົາຂຶ້ນກຳລັງແລ້ວ ບໍ່ໄດ້ຖ່າຍໃຫ້ເບິ່ງຕອນເອົາຂຶ້ນເນາະ. ດຽວຕອນຂັບເມືອຊິຖ່າຍໃຫ້ເບິ່ງວ່າມັນຊິເປັນຈັ່ງໃດ. ໜັກເຕີບເລີຍທຸກຄົນ ມີແຕ່ໂດນໃຫຍ່ໆ ເອົາເມືອບໍ່ເບິດຊ້ຳເນາະ. ຍັງອີກຊິປະມານ ຕັດເອົາປະມານລົດໜຶ່ງນີ້ແຫຼະ. ໂອ້ ຢາງເຮົາຈົນເປເລີຍ. ນີ້ປະມານນີ້ແຫຼະ ໄມ້ກໍໄດ້. ໂອ້ ໂຄດໄດ້ ນີ້ເດີ້. ດຽວຊິຖ່າຍຄລິບໃຫ້ເບິ່ງມື້ນີ້. ມື້ນີ້ກໍວ່າງໆແດ່ ກໍເລີຍມາແກ່ເອົາໄມ້ ແລ້ວກໍ ເພາະວ່າມື້ອື່ນຊິຂວດເຕົາເນາະ ກໍເລີຍມາແກ່ໄວ້. ດຽວມັນຊິບໍ່ມີຟືນເຂົ້າເຕົາຕໍ່ເດ້. ປະມານນີ້ແຫຼະ. ໄປໆ ດຽວໄປເບິ່ງນຳກັນວ່າມັນຊິເປັນຈັ່ງໃດ ຕອນເອົາເມືອ ມັນຊິໂພດສ່ຳໃດເນາະ. ໄປ ໄປເບິ່ງນຳກັນເດີ້. ໄປ let's go. ເອົາ ບາດນີ້ໄປຕິດລົດກ່ອນບາດນີ້. ໄປໆ ໄປເບິ່ງນຳກັນ. ທາງເມືອກໍມີແຕ່ຄັນທະນາ ທາງເກົ່າທາງເດີມ. ຕອນນີ້ຫັ້ນຢູ່ໝ່ອງລືມບອກເນາະ ໝ່ອງມາເອົາ ໝ່ອງເມືອ ເອົາເມືອຢູ່ປະມານນີ້. ແກ່ງສາມບໍ່ໄດ້ເນາະ ຫົນທາງ. ຕອນເຫຍື້ອໆ ເດີທາງຫຼັງ. ໄປເບິ່ງນຳກັນວ່າມັນຊິລອດຫຼືບໍ່ຊິລອດ. ມັນຕ້ອງລອດເນາະທຸກຄົນເນາະ. ແລ້ວຄລິບນີ້ກໍຝາກກົດໄລ ກົດແຊ ກົດຕິດຕາມໃຫ້ທຸກຄົນ ເພື່ອເປັນກຳລັງໃຈໃນຄລິບຕໍ່ໄປເນາະ. ບໍ່ໄດ້ເອົາຄລິບລົງເລື້ອຍໆ. ຖ້າມີຄົນເບິ່ງ ຄົນກົດໄລເບິ່ງ ກໍມີກຳລັງໃຈໃນຄລິບຕໍ່ໄປ ເອົາລົງ. ຖ້າບໍ່ມີຄົນເບິ່ງກໍບໍ່ຢາກເອົາລົງປານໃດແດ່ ມັນບໍ່ມີກຳລັງໃຈ. ແຕ່ວ່າກໍຝາກແຫຼະ ຝາກທຸກຄົນດັນຊ່ອງຊ່ອຍເດີ ຕິດຕາມແລ້ວ 398 ຄົນເນາະ ໃນຢູທູບ ໃນຕິກຕອກກັນ 1000 ປາຍ 1700 1800 ປະມານນີ້. ແລ້ວກໍຝາກຕິດຕາມແດ່ ຕິກຕອກກໍຊື່ວ່າກຽງໄກລົດໄຖຊິງຄືເກົ່າ ກຽງໄກລົດໄຖຊິງ ຢູທູບກໍກຽງໄກລົດໄຖຊິງ ທີສອງເນາະ. ໂອ້ ການຕະຫຼາດ ໜັກຫຼາຍ. ສຽງລົດຈຸດແດດ ຄືວ່າລົດບໍ່ແຮງຫວາ? ບໍ່ແມ່ນດອກເນາະ ມັນໜັກຫຼາຍ. ໃຫຍ່ແຮງ 305 ກໍບໍ່ແຮງແລ້ວ ກໍຕ່ຳຈັກໜ້ອຍນີ້ແຫຼະ. ວ່າສັ່ງວັນທີ 15 ເຮົາຊິໄດ້ເນາະ ໄດ້ທໍ່ ໄດ້ຄິວເຮັດ ເຮົາສັ່ງນຳບັງປູນທໍ່ຊິງ ສັ່ງມາແຕ່ໄທ. ໂອ້ຍ ດຽວສັນຫຼັງ ທາງມັນຍາກຫຼາຍ ມັນເປັນຄັນທະນາ ໂດນຄັນທະນາ ຄັນທະນາເຂົາເຈົ້າບໍ່ໄດ້ຂຸດ ມັນເປັນຊິກແຊກບາດໜຶ່ງບາດໜຶ່ງ ມັນເປັນແບບວ່າເຂົາລົງແຮງບໍ່ໄດ້ ເຂົາລົງແຮງຄືໄດ້ ຄັນທະນາໜ້ອຍໆຢູ່ ແຕ່ວ່າມັນສູງ ມັນເປັນຕາຊັງ ມັນເປັນສູງ 4 ແມັດ. ຂອງແທ້ ຈັດໄປ ຈັດໄປ. ກ້ອງສັ່ນບໍ່ຈັກ. ນີ້ຄືໝ່ອງນີ້ ເປັນຕາຊັງຢູ່ເດ້. ໂອ້ ສຽງດົນເຮົາມັນຍົວຫຼາຍ ບໍ່ທັນໄດ້ໄປຫາຊ່າງຢູ່ ໜ້າຈະເປັນນຳລູກຫວ່ານພຸ້ນລູກ. ວັນນີ້ວ່າງໆ ຊິໄປຫາຊ່າງ ອັບເດດໃຫ້ທຸກຄົນເບິ່ງວ່າເປັນນຳຫຍັງ ຈະໄປເບິ່ງນຳກັນ. ໝ່ອງນີ້ລົງສອງບໍ່ໄດ້ເດ້ ສຽວຫຼາຍ ຕ້ອງລົງໜ້ອຍໜຶ່ງເອົາ ເພາະວ່າຢ້ານມັນຕິດ ຄັນມັນຕິດແລ້ວມັນຊິເອົາຂຶ້ນຍາກເດ້ ເພື່ອຊິເອົາຂຶ້ນໄດ້ ແຕ່ມາຜູ້ດຽວຊ້ຳ. ມັນກໍເປັນໜ້າຄືແຫຼະ. ວ້າຍ ບາຍສອງເທື່ອເນາະ. ໂອ້ ເກືອບຫຼັບ. ໂອ້ ເປັນສອງ ຢ້ານມັນແຮງ ຢ້ານມັນສັ່ນແຮງຫຼາຍ ດຽວມັນ ເທື່ອນີ້ຖືວ່າໜັກແຮງ ເທື່ອມາແກ່ເອົາໄດ້ດີ ໃສ່ຫຼາຍຫົວຈັບ ຈ້າງກິໂລຫຍວບໆເດ້. ວຊິວາບເຂົ້າໄປມ່ອນ ບ່ອງທີ່ອັນນັ້ນ ທີ່ເຂົ້າບໍ່ຖືກ ໂອ້ຍ ວ່າຊິຮອດຕີນບ້ານເນາະ ຂ້າມຮ່ອງນ້ອຍ ຕອນນັ້ນດຽວຊິຖ່າຍໃຫ້ເບິ່ງ ວ່າມັນຊິຮອດຫຼືມັນຊິລ່ວງໄປ ໄປ ຊິຮອດຮ່ອງຫົວບ້ານນະ ເບິ່ງນຳກັນວ່າມັນຊິຂຶ້ນຢູ່ບໍ່ ຊິຮອດຫຼືຊິລ່ວງໄປ ໄປ. ເຂົ້າລະທາງເກົ່າທາງເດີມທີ່ເຄີຍເນາະ ດຽວມານີ້ເດີ ຍາມເດີ ດຽວຍາມໜ້າຊິເຫັນກັນແນ່ນອນ. ສັ້ນແລ້ວມັນກໍກວ້າງ ມັນບໍ່ໄດ້ຖ່າຍແງ່ເນາະ. ຖ່າຍແງ່ຫຼາຍກໍຢ້ານລົດຖີບຄໍຫອຍ. ລົດ ໂອ້ຍ ຫຼັບ ໂອ້ ຫຼັບຊະ. ຫຼັບແລ້ວທຸກຄົນ ເຂົາເຈົ້າມາທີ່ນີ້ເດີ. ຝົນຕົກຫຼາຍ. ມາມື້ຄືກ່ອນຫຼັບຢູ່ນີ້ ມາຄືກ່ອນ. ເວລາມາຄືກ່ອນຫຼັບຢູ່. ບໍ່ໄດ້ແບກດອກ. ໄປ ໄປ ໄປຮອດນາເດີ ຊິຮອດນາເຮົາຢູ່ວ່າ ດຽວວ່າໄປຮອດນາເດີ ຮອດໝ່ອງເຕົາຖ່ານເດີ. ໄປ ອ່ະ ຮອດແລ້ວທຸກຄົນ ບາດນີ້. ໂອ້ ໂຫດຮ້າຍເພື່ອຊິຮອດ. ດຽວໄປເບິ່ງນຳກັນ. ຕອນນີ້ກຳລັງແກະເຊືອກອອກແລ້ວ. ໂອ້ ຢ່າງໂລດ ໄປເລີຍ. ນີ້ ໄມ້ກໍຊິປະມານນີ້ແຫຼະ. ນີ້ໄມ້ໂຕມັນເຫຼືອ ມັນເຫຼືອຕອນເຮົາເອົາເຂົ້ານີ້ ຄືຊິພໍຢູ່ເຕົານີ້ ເພາະວ່າລົດເຕົານີ້ມັນລົດປາຍເນາະ. ນີ້ກໍຊິປະມານປາຍຂອງລົດທີສອງນີ້ແຫຼະ. ນີ້ເຕົາເຮົາ ນີ້ກໍຄືເຕົາ ຫັ້ນນະ ໝາກນ້ຳໃບດູບອີກ. ມື້ອື່ນເຮົາຊິຂວດ ເຢັນແດ່ແລ້ວບໍ່? ເອີ ຍັງອຸ່ນຢູ່. ມື້ອື່ນພໍດີ ເພາະວ່າເຮົາດູບສອງມື້ ດູບຕັ້ງແຕ່ມື້ອັດເນາະ. ມື້ວານນີ້ກໍດູບມື້ໜຶ່ງ ມື້ທີສອງ ມື້ທີສາມຂວດ. ນີ້ ປະມານນີ້ແຫຼະ ບັນຍາກາດຢູ່ນາກໍໄດ້. ນັ້ນກໍຄືຖຽງເຮົາ. ບັນຍາກາດແບບວ່າງຽບກິບ ບໍ່ມີຄົນຢູ່ນາເນາະ ສາຍມີແຕ່ຂ້ອຍຢູ່ນາ. ອ່ະ ເປັນຈັ່ງໃດກະຂໍຈົບຄລິບແລ້ວບັດນີ້. ເປັນຈັ່ງໃດກະເມື່ອຍນຳກັນ ເມື່ອຍນຳກັນຫັ້ນແຫຼະ ເບິ່ງຄລິບນີ້ກໍໄດ້. ໄປໆ ເປັນຈັ່ງໃດກະຝາກຕິດຕາມ ກົດໄລກົດແຊຄືເກົ່າຫັ້ນແຫຼະ. ໄປໆ ຂໍຈົບຄລິບບັດນີ້ ໄປໆ.